ເຫງົາ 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 ເຫງົາ. ປ້າ ລົດໃຫຍ່ພຸ້ນເຮັດຫຍັງຫັ້ນນະ? ຮະ? ລົດ 10 ລໍ້ ລົດຂອງນ້ອງປາຍົງຫັ້ນນະ ແມ່ນບໍ່? ອາປົງ ມີຄົນຢູ່ເຮືອນບໍ່? ບໍ່ໄດ້ຢູ່ເຮືອນເດ້. ປ້າ ມື້ນີ້ງາມແທ້ ມື້ນີ້ໜ້າຮັກແທ້. ສະບາຍດີ ສະບາຍດີ ນ້ອງປາຍົງ ນ້ອງອາປົງ. ເອົ້າ ເອົ້າ ເຫຼັກອັນໜຶ່ງຫາຍໄປໃສລະ? ວ່າເຫຼັກຫາຍໄປແລ້ວ ຕົກທາງໃດລະ? ເຫຼັກມັນຫາຍອັນໜຶ່ງ. ຕົວໃດ? ອັນນີ້ນະ. ເລີກເຂົ້າມາໄດ້ໄໝ? ໂດຍ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ ເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ກັບມາອີກແລ້ວ ມາຫານ້ອງປາຍົງ ນ້ອງອາປົງ ມາຫາທຸກມື້ພີ່ນ້ອງເນາະ. ນ້ອງປາຍົງກັບອາປົງລຳຄານແລ້ວນີ້. ບໍ່ ບໍ່ນະ. ນັດຕໍ່ໄອ້ໜຶ່ງກໍຈະມາ. ໄອ້ໜຶ່ງຊິນັ່ງດິນກໍໄດ້. ອັນນັ້ນທາງນີ້ ອາປົງ. ພໍ່ແມ່ເດ້ ໄອ້ຫຼ້າເດ້? ໄປຮັດສະລີໝົດແລ້ວ. ຮັດສະລີໝົດແລ້ວ. ແມ່ນ ຍັງແຕ່ສອງຄົນເຝົ້າກະໂຕະ. ບໍ່ ກະໂຕະກໍໄປເນີ້ຍ. ອ້າວ ກະໂຕະກໍໄປໃຫ້. ໂດຍ. ມັນຈັກດີບໍ່ນະ. ໂອ້ຍ ນຶກຊິລົ້ມແລ້ວ. ຄືວ່າເຮັດເຊົາໆຢູ່ນະ ເຊົາໆຢູ່ນະ. ຮະ? ໃຫ້ເອົາຂະໜົມມາໃຫ້ດອກ ພະຍານຂະໜົມ. ນັ້ນແຫຼະ ເຈົ້າຊິຍ່ອຍຢູ່ ຈະມັນຖືໂຄໆ. ໂອ້ ເອົ້າ ຂອບໃຈ. ເອົາ ຈັບ ມີຂະໜົມ ແລ້ວກໍມີໄວ້ປາກະປ໋ອງແດ່ເດີ. ແມ່ວ່າເຈັບແລ້ວກໍເລີຍ. ພໍ່ແມ່ ໄອ້ຫຼ້າ ໂດຍ. ໄປໄຮ່ ໄປຫັກເຂົ້າໂພດບໍ່? ໂດຍ. ໄປຫັກເຂົ້າໂພດເຮົາບໍ່ໜ້ອຍ? ບໍ່ ອາ ຂອງອາ. ຂອງອາວະ ຂອງອາ ອາຫຼາຍ ເອົາ ອາປູກເຂົ້າໂພດຫຼາຍຕິ ຄືວ່າໄປແຕ່ຫັກເຂົ້າໂພດອາຕະຫຼອດ. ເມື່ອກີ້ຊອກຫຍັງຢູ່? ແຊັດມາວ່າເງິນເສຍໜຶ່ງ. ແມ່ນ. ເຫັນແລ້ວ? ບໍ່. ເທົ່າໃດ? 400,000 ນະ 500,000. 500,000. ໂດຍ. ບໍ່ເຫັນເທື່ອ. 400,000. 400,000 ບໍ່ເຫັນເທື່ອ? ບໍ່. ໂອ້ ເງິນ FC ເອົາໃຫ້. ຕອນເຊົ້ານີ້ຍັງຢູ່ ນ້ອງປາຍົງຍັງເອົາໃຫ້ພໍ່ແມ່ຊື້ຂອງກິນໄປໃຫ້ເດ້ ຕອນ ເສຍຢູ່ນີ້ບໍ່ນ້ອຍ? ໂດຍ ຕອນ 11 ໂມງ ນ້ອງປາຍົງໄປຫຼິ້ນເຮືອນນ້ອງຫຼ້າ ນ້ອງປາຍົງຫາມາຕອນ 2 ໂມງບ່າຍນີ້ ມາຊອກບໍ່ເຫັນນະ. ຊອກບໍ່ເຫັນແລ້ວ ຕອນນີ້ກໍຊອກບໍ່ເຫັນເທື່ອ. ນ້ອງມັນແຕ່ ເຮົາໄດ້ສະໝໍຍ. ສົມພໍແລ້ວ ເງິນເສຍ ເງິນຫາຍຕິ ເງິນເຮ່ຍຕິ ຈຶ່ງເຮັດໜ້າເຊົາຢູ່ ບໍ່ໄດ້ກິນຂະໜົມ. ໃຊ້ໂທລະສັບໃໝ່ນະ. ເອົາໃຫ້ແມ່ໄປໃຫ້ແລ້ວ. ແມ່ເອົາໄປເຮັດຫຍັງ? ບໍ່ໃຫ້ອາປົງຫຼິ້ນຊ້ຳ. ອ້າວ ຕອນເຊົ້າອາປົງໃຫ້ ອາປົງບໍ່ໄດ້ໂທລະສັບ. ແນວໃດນະ? ອາປົງຊິໄປໃຫ້ນຳພໍ່ແມ່. ຮະ? ຫຼືວ່າເຂົາ ພໍ່ແມ່ໃຫ້ໄປໃຫ້ນຳບໍ່ ຫຼືຈັ່ງໃດ? ຮະ? ພໍ່ແມ່ໃຫ້ໄປໃຫ້ນຳບໍ່? ບໍ່ ພໍ່ແມ່ບໍ່ໃຫ້. ບໍ່ໃຫ້ໄປໃຫ້ ແລ້ວກໍບໍ່ໃຫ້ໂທລະສັບ. ບໍ່ ໃຫ້ໂທລະສັບຫຼິ້ນ. ຢ້ານບໍ່ໄດ້ໜັງສືຕິ. ພໍ່ແມ່ເອົາໄປເຮັດຫຍັງ? ບໍ່ ເອົາໄປເບິ່ງເພງ ຟັງເພງ. ໂດຍ. ຕອນນັ້ນເອົາໃຫ້ນ້ອງອາປົງນະ ອາປົງເອົາຕົ້ນນ້ຳ ຕອນນີ້ພໍ່ບໍ່ໃຫ້ແລ້ວ. ແລ້ວຫຼິ້ນໂທລະສັບໃຜບັດນີ້? ຫຼິ້ນນຳເອື້ອຍປາຍົງ. ໂອ້ ຍັດກັນຫຼິ້ນອີກບັດນີ້. ວ່າຊິຊື້ໃຫ້ອາປົງກັບປາຍົງ ແຕ່ພໍ່ແມ່ກໍບໍ່ມີ ເອົາໄປພຸ້ນ ໄປຟັງເພງພີ່ນ້ອງເນາະ. ຟັງເພງເພີນໆ ໄປຫັກເຂົ້າໂພດຢູ່ໄຮ່ພຸ້ນພີ່ນ້ອງເນາະ. ຖ້າອ້າຍນຶກຖືກເລກກ່ອນຊັ້ນນະ ຊິຊື້ໃຫ້ເຄື່ອງໃໝ່ໃຫ້ iPhone 17 ເນາະ. ນຶກຖືກເລກ 1 ຕື້ ອ້າຍນຶກຊິຊື້ iPhone 17 ໃຫ້. ຈັກລ້ານ? 20 ປາຍລ້ານ iPhone 17. ໃຫ້ກໍ ອາປົງບໍ່ຢາກຫຼິ້ນໄອໂຟນ. ເປັນຫຍັງ? ໂຟນນີ້ມັນເທ່ດີເດ້ ມັນງາມ. ກິນໄຟງ່າຍ. ກິນໄຟງ່າຍ ໄຟໝົດໄວ. ເອົ້າ ນ້ອງຄືວ່າຮູ້ຊັ້ນນະ? ເບິ່ງມານຳໃຜ? ຫຼິ້ນຂອງໃຜມາຊັ້ນນະ? ກໍຫຼິ້ນແຕ່ດົນແລ້ວນະ. ຮະ? ນ້ອງຫຼິ້ນຂອງໃຜ? ຄືຮູ້ຊັ້ນນະ? ຄືຮູ້ວ່າໂທລະສັບໄອໂຟນມັນຮ້ອນ ໄຟມັນເບິດໄວນະ? ແລ້ວຢາກຫຼິ້ນ ຄັນບໍ່ແມ່ນໄອໂຟນ ແລ້ວຢາກຫຼິ້ນໂທລະສັບຫຍັງຊັ້ນ? ໂອບໂປ. ໂອບໂປ ມັນເປັນລຸ້ນຫຍັງ? ແມ່ນໄອໂຟນບໍ່? ແມ່ນ. ມັນເປັນລະບົບຫຍັງ? ຮະ? ຮູ້ບໍ່? ນ້ອງປາຍົງກໍຮູ້ບໍ່? ບໍ່. ແອນດຣອຍ ລອງເວົ້າເບິ່ງດູ. ລະບົບແອນດຣອຍ. ແອນດຣອຍ ດຣອຍ. ຢາກໄດ້ໂທລະສັບອ້າຍດຶກບໍ່? ເຮີ້ຍ ເອົາບໍ່? ເອົາ. ບໍ່ປະຕິເສດລະເອົາ. ແລ້ວອ້າຍນຶກເອົາໂທລະສັບຢູ່ໃສມາຖ່າຍນ້ອງອາປົງຊັ້ນ ປາຍົງ? ຮະ? ຊິຖ່າຍອ້າຍນຶກແມ່ນບໍ່? ເອົາໂທລະສັບອ້າຍນຶກແລ້ວກໍຊິຖ່າຍອ້າຍນຶກ ສຳພາດອ້າຍນຶກແລ້ວບັດນີ້ແມ່ນບໍ່? ຮູ້ບໍ່ໂທລະສັບອ້າຍຊື່ຫຍັງ? ຊຳຊົມ. ຮະ? ຊຳຊົມ. ຊຳຊົມ ຕຳຊົມ ສົ້ມຕຳ. ຊຳຊຸງ ລອງເວົ້າເບິ່ງດູ ຊຳຊຸງ. ຊຳຊຸງ. ບໍ່ແມ່ນຊຳຊຸມ ບໍ່ແມ່ນຊຳຊົງ ຊຳຊຸງ. ປາຍົງເວົ້າໄດ້ບໍ່? ບໍ່. ລອງເວົ້າເບິ່ງ ຊຳຊຸງ. ເວົ້າບໍ່ໄດ້. ງ່າຍໆ ຊິນະ ຊຳຊຸງ. ຮະ? ຊຳຊຸງ. ຊຳຊຸມ. ຊຸງ ບໍ່ແມ່ນຊຸມ. ບໍ່ ບໍ່ໄດ້. ຢາກຮູ້ຊ່ວຍ ເອົາໂທລະສັບອ້າຍນຶກ ອ້າຍນຶກເອົາໂທລະສັບໃສ່ມາຖ່າຍຮູບຖ່າຍຄລິບຊັ້ນ. ອັນນີ້ກໍມີແຕ່ເຄື່ອງດຽວ. ຖ່າຍແຕ່ນ້ອງອາປົງປາຍົງນີ້ ຖ່າຍກາໂຕ້. ມື້ນີ້ກາໂຕ້ບໍ່ຢູ່ຊ້ຳ. ເອົາຂະໜົມມາບັກຫຼາຍໆ ມາຕ້ອນກາໂຕ້ ແຕ່ກາໂຕ້ໄປໄຮ່ນຳພໍ່ແມ່ນ້ອງປາຍົງ. ລາກໍໄປນຳກັນບໍ່? ໂດຍ. ມື້ວານນີ້ໄປຊອກຟືນມາເມື່ອຍບໍ່? ອາປົງ ແລ້ວມັນກໍຈະໄຕ່ບໍ່ຊາ. ເມື່ອຍ. ເມື່ອຍຈັກເປີເຊັນ? 50. ເມື່ອຍ 50 ເປີເຊັນວ່າຊັ້ນ. ນ້ຳໝອກກ່ອນໜຶ່ງດຽວ. ສະຫງົບດີເດ້ພີ່ນ້ອງ. ຄັນບໍ່ມີເສັ້ນທາງລົດນີ້ແຮ່ງສະຫງົບດີເນາະ ຢູ່ແບບນີ້ພີ່ນ້ອງເນາະ ແຮ່ງວ່າຢູ່ສອງຄົນນີ້. ລົດກໍໄກໄປໄກມາຢູ່ ຢູ່ໜ້າບ້ານຂອງນ້ອງປາຍົງ. ແມ່ໄປເອົາປວກກຶໄປປວກໄກ່ໄປ ເປຍ. ໄປເອົາເປຍປວກໄກ່ໄປ ເອົາເຂົ້າໂພດມາເກືອໄກ່ ແມ່ນບໍ່? ແມ່ນ ວ່າຜົມວ່າເໝືອນດຽວກັນ ເປຍ. ເປຍ ອາຈີ ແມ່ນຫຍັງໜ້ອຍ? ຮະ? ບໍ່. ຮະ? ຊິເຮັດວຽກຫຍັງນະ? ເຮັດວຽກແລ້ວລະບໍ່? ໜຶ້ງເຂົ້າເປົ່າໄຟຖ້າພໍ່ແມ່ລະບໍ່? ຮະ? ບໍ່ ແມ່ໄປນອນນະ. ຮະ? ແມ່ໄປນອນ? ໄປນອນໄຮ່. ເອົ້າ ເມື່ອກີ້ອ້າຍນຶກຖາມ ຄືວ່າພໍ່ແມ່ບໍ່ໄດ້ນອນ ໄປໃຫ້ອາຊື່ໆວ່າຊັ້ນ. ໄປເຮັດ ໄປຫາສາລີນຳອາເຕ້ ໄປນອນ. ບໍ່ແມ່ນໄປ ກໍອ້າຍນຶກຖາມວ່າໄປນອນບໍ່? ບໍ່ ໄປໄຮ່ ໄປຫັກສາລີອາຊື່ໆ. ແນວໃດ ບໍ່ເຂົ້າໃຈອ້າຍນຶກວ່າຊັ້ນ. ນັ້ນແຫຼະ ແດງໆ ແກ້ມແດງໆ ຊິໄປຫາຜູ້ບ່າວອາປົງ. ອາປົງເອີຍ ຕອນເຊົ້າແຕ່ງໜ້າຕອນ ແຕ່ງໜ້າ ແຕ່ງໜ້າເອງນີ້. ບໍ່ແມ່ນມີຜູ້ບ່າວແລ້ວນີ້? ບໍ່ ບໍ່ມີ. ຮຽນກັນເນາະ. ຕົນເດ້ບໍ່ມີໂທລະສັບ ໂທລະສັບໃໝ່ກໍພໍ່ແມ່ເອົາໄປໃຫ້ ບໍ່ໄດ້ຫຼິ້ນຊ້ຳ ໄດ້ແຍ່ງກັນຫຼິ້ນ ຍາດກັນຫຼິ້ນກັບເອື້ອຍປາຍົງອີກແລ້ວບັດນີ້. ຢ່າໄຫ້ເດີ ໄຫ້ເດີ. ອັນນີ້ຖືກເລກກ່ອນເດີ ໄດ້ໄໝເນາະ. ຊື້ໂທລະສັບເປັນປຸ່ມເນາະ ເປບໆໆ ແມ່ນເນາະ. ໂອ້ ຈ້າ ໂອ້ຍ ແມ່ເອີຍ ຍົກກະຕື້ເນາະ. ແມ່ນບໍ່? ພໍ່ແມ່ເອີຍ ຢູ່ໃສ? ຕອນນີ້ຢູ່ໃສເນາະ ແມ່ນບໍ່? ແມ່ນ. ຢ່າໄຫ້ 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 ອັນນີ້ຖືກເລກກ່ອນ ອ້າຍນຶກຊື້ໃຫ້ເດີ ກໍ ຖ້າອ້າຍນຶກຊື້ໃຫ້ຕອນນີ້ນະ ອ້າຍນຶກບໍ່ມີເງິນຊື້ນ້ຳມັນລົດໄປທ່ຽວຖ່າຍຮູບເລີຍ ໄປທ່ຽວຖ່າຍຄລິບເລີຍ. ບໍ່ເຫັນເລີຍເນາະເງິນເນາະ ຊອກຈົນເມື່ອຍແລ້ວບໍ່? ຊອກເບິດແລ້ວ ບໍ່ເຫັນ. ເງິນທີ່ FC ເອົາໃຫ້ມື້ນັ້ນໝົດເນາະ. ຢູ່ນອກໄດ້ບໍ່ໜ້ອຍ? ມືດ. ມາຕົງນີ້ລົງແມ່. ເຮີ້ຍ ອ້າຍນຶກລືມເອົາຕັງມາ. ເອົາປົງເສຍເອົາ. ຢູ່ນອກນີ້ມັນແຈ້ງດີນະ. Bây giờ tao thấy cái mới hết bật chứ. Mình lại dọn nó. 500,000 ຫຼືວ່າ 400,000 ເນາະ? ເງິນສຽດ 400,000. 400,000. ຕອນເຊົ້າຍັງ 500,000 ແຕ່ເອົາ 100,000 ໃຫ້ແມ່ເອົາໄປໃຫ້. ບໍ່ເຫັນເລີຍເນາະ. ມັນຕົກຢູ່ໃສ? ຕົກຢູ່ເຮືອນເຮົານີ້ບໍ່ ຫຼືວ່າຕົກຢູ່ເຮືອນນ້ອງຫຼ້າ? ບໍ່ໄດ້ເອົາໄປໃສນະ. ຕອນເຊົ້າຍັງຢູ່ ໂດຍ ຍັງຢູ່ ເບິ່ງຢູ່ຖົງຊົງ ຫຼືຖົງຊົງ ນ້ອງນຸ່ງຊົງຂາສັ້ນມື້ນັ້ນ ເອົາ ອ້າຍເອົາໃຫ້. ແມ່ນ ແຕ່ມື້ນັ້ນນ້ອງເອົາໄວ້ຢູ່ຫ້ອງປຶ້ມແລ້ວ. ເອົາໄວ້ຫ້ອງປຶ້ມ. ຕອນເຊົ້ານີ້ຍັງຢູ່ແຫຼະ ນ້ອງປະຍົງ ເອົາໄວ້ຫ້ອງປຶ້ມ ກໍຢູ່ຫ້ອງປຶ້ມຫັ້ນແຫຼະ ຊອກເບິ່ງດູ. ຊອກແລ້ວ ຕອນເຊົ້າຫາໃຫ້ພໍ່ແມ່ໄປໃຫ້ຍັງຢູ່. ນ້ອງປະຍົງກໍນອນຢູ່ເຮືອນຮອດ 11 ໂມງ ຫາໄປຫຼິ້ນຢູ່ເຮືອນນ້ອງຫຼ້າ ຮອດ 2 ໂມງກັບມາ. ກັບມາ ມາຊອກເງິນບໍ່ເຫັນແລ້ວ. ບໍ່ແມ່ນອາປົງລັກເນີ? ບໍ່ແມ່ນນ້ອງອາປົງລັກເນີ? ບໍ່. ບໍ່ແມ່ນແທ້ນະ? ບໍ່ແມ່ນນ້ອງອາປົງລັກຊື້ຂະໜົມເນີ? ບໍ່. ມັນຄືວ່າເສຍ ຄືວ່າຫາຍເຫຍຊັ້ນນະ. ມັນກໍຕ້ອງ ນ້ອງຕ້ອງລືມບ່ອນໄວ້. ໂອ້ຍ ຍັງບໍ່ຮູ້ເລີຍ. ຕອນເຊົ້ານ້ອງຍັງເອົາຢູ່. ເສຍດາຍພີ່ນ້ອງນະ ຊື້ເຂົ້າກໍໄດ້ເປັນ 20 ໂລເລີຍ 400,000. ຊື້ເຂົ້າກໍໄດ້ 20 ໂລແລ້ວ ກຸ້ມໄປແລ້ວ ສີ່ຫ້າຫົກມື້. ມື້ໜ້າລະມັດລະວັງ ເກັບມ້ຽນໄວ້ດີໆເດີລະເດີ. ໂດຍ. ຈື່ບ່ອນດີໆໃສ່ ໃສ່ຖົງ ບໍ່ຕ້ອງເອົາຕິດຕົວໄປຫຼາຍ ເອົາໄວ້ໃສ່ຖົງໄວ້. ບາງທີເຮົາໃສ່ຖົງຊົງ ແລ້ວກໍໃສ່ໂທລະສັບ ເວລາເຮົາຈົກໂທລະສັບແລ້ວ ມັນມານຳໂທລະສັບ ໃສ່ຖົງຊົງ. ມັນຕົກນຳໂທລະສັບ ແບບເຮົາຈົກໂທລະສັບແລ້ວມັນຈະມານຳໂທລະສັບ ຕົກເສຍ. ພາກັນກິນເຂົ້າກັບຫຍັງ? ຕອນທ່ຽງກິນເຂົ້າກັບຫຍັງ? ແຕ່ກໍໃຊ່ແມ່ ບໍ່ຮູ້ອື່ນພາສາລາວເລີຍ. ຄິດອຸກໃຈເລື່ອງເງິນເສຍ ເອົາເງິນ FC ຊ້ຳ ແມ່ນບໍ່? ແມ່ນ. ຈົງ ເປັນນຳອາປົງ ເປັນນຳອາປົງ ແມ່ນບໍ່? ເປັນນຳອາປົງ ເຂົ້າໃຈນຶກວ່າບໍ່? ຮະ? ອັນນີ້ເວົ້າຫຍັງ? ມື້ແຕ່ຕອນ ອັນນີ້ໃຫ້ຊິເຂົ້າ ໃຫ້ເອຕອນອາທິດໜ້າ. ເອົ້າ ອາປົງບໍ່ຮູ້ເລີຍ. ອັນນີ້ຊິເວົ້າແບບງ່າຍໆເລີຍເດີ. ເງິນເສຍຍ້ອນອາປົງ ແມ່ນບໍ່? ແມ່ນ. ສະແດງວ່ານ້ອງບໍ່ເຂົ້າໃຈ. ເອີຍ ອາປົງເອີຍ ແມ່ນແທ້ຈັ່ງຊັ້ນນະ. ເປັນເພາະນ້ອງອາປົງຄົນດຽວ ຮັບຜິດຊອບເດີ. ຮູ້ບໍ່? ຮັບຜິດຊອບ ລອງເວົ້າເປັນພາສາມົ້ງ. ຮູ້ຮັບຜິດຊອບບໍ່? ປາຍົງ ປາຍົງ ນ້ອງຮູ້ຮັບຜິດຊອບບໍ່? ສົມມຸດເຮັດຂອງເຂົາເຈົ້າເສຍ ຫຼືວ່າສົມມຸດເຮົາຢືມລົດເຂົາແລ້ວ ເຮັດລົດເຂົາລົ້ມ ລົດລົ້ມມາຫຍັງລະ ເຮົາຕ້ອງຮັບຜິດຊອບ ເຂົ້າໃຈຢູ່ບໍ່? ອັນນີ້ແຕ່ ເງຽບເປີ ເຈົ້າພໍຮັບຜິດຊອບນະ. ເມື່ອກີ້ນ້ອງເປັນຍ້ອນອາປົງລະ ຮັບຜິດຊອບ ຮັບຜິດຊອບເງິນນີ້ ເຫຍນີ້ ເຫຍເສຍນີ້ ເຫຍໄປ ເຫຍໄປ. ເປັນຍ້ອນອາປົງແມ່ນບໍ່? ແມ່ນບໍ່? ບໍ່ນະ. ເປັນຍ້ອນອາປົງບໍ່? ເອີ ເວົ້າກໍບໍ່ນະ. ແມ່ນ ເມື່ອກີ້ ເປັນເພາະອາປົງຄົນດຽວ ແມ່ນຢູ່. ນ້ອງບໍ່ເຂົ້າໃຈພາສາລາວເນາະ. ເວົ້າແຕ່ພາສາມົ້ງເນາະ. ແມ່ນຢູ່ຄົນລາວ ແຕ່ວ່າແຕ່ລະທ້ອງຖິ່ນ ແຕ່ລະຊົນເຜົ່າເວົ້າ ຈິງ ບາງທ້ອງຖິ່ນກໍເວົ້າໄດ້ ເວົ້າເກັ່ງ, ບາງທ້ອງຖິ່ນ ບາງບ້ານ ບາງເຮືອນກໍເວົ້າບໍ່ໄດ້. ບາງຄົນບໍ່ເຂົ້າໂຮງຮຽນກໍເວົ້າໄດ້ ຄັນເວົ້າຢູ່ຕະຫຼອດນະ. ຕອນທ່ຽງນີ້ນ້ອງວ່າກິນຫຍັງກໍມື້ກີ້ນະ? ບໍ່ຮູ້ ກິນແຕ່ຢໍ້ຈູ. ອ້າວ ບັດນີ້ຂອງກິນຕົວເອງກໍບໍ່ຮູ້. ເຂົ້າກັບກິນນານ. ກິນເຂົ້າກັບກິນນານ ແມ່ນບໍ່? ກິນເຂົ້າກັບກິນຫຍັງ? ກິນນ້ຳ. ເອີ ກິນເຂົ້າກັບກິນນ້ຳ ກິນນານ. ກິນນ້ຳ ແຊບບໍ່? ຢາກໃຫ້ ມີອີ່ຫຍັງແດ່ ນອກຈາກກິນເຂົ້າກັບນ້ຳ ກິນຫຍັງແດ່? ບໍ່ມີຫຍັງ. ບໍ່ມີຫຍັງເລີຍ. ກິນແຕ່ຢໍ້ຈູ. ດິນແມ່ນພໍ່ໄປເບິ່ງມາແລ້ວເນາະ. ແລ້ວວັນທີຫຍັງເຂົາວ່າເຮົາໄປເບິ່ງ ໄປກວດດິນ ໄປແທກດິນນະ? ວັນທີ 15 ໜຶ່ງ ນ້ອງວ່ານະ. ໂດຍ ພໍ່ແມ່ວ່າວັນທີ 15 ພໍ່ແມ່ ວັນທີ 14 ແຫຼະ ພໍ່ແມ່ມາກ່ອນ. ອໍ ວັນທີ 15 ແລ້ວເຮົາໄປແທກກັບຜູ້ໃຫຍ່ບ້ານ. ໂດຍ. ໄປແທກແລ້ວໄປເຮັດໃບຕາດິນພ້ອມ. ໂດຍ. ຈ້ຳໂປ້ມືພ້ອມ ເຮັດບົດບັນທຶກພ້ອມ ແລ້ວກໍໃຫ້ FC ໄດ້ເບິ່ງໄດ້ຮັບຊົມນຳ. ເວລາໄປເບິ່ງ ບ່າວນຶກກໍໄປຖ່າຍຄລິບໃຫ້ FC ໄດ້ເບິ່ງເນາະ. ນ້ອງປາຍົງກໍໄປ ພໍ່ແມ່ນ້ອງປາຍົງກໍໄປ ອາປົງຢາກໄປຫຼິ້ນກໍໄປ ໄປເບິ່ງທີ່ດິນປຸກບ້ານໃໝ່. ເງິນ FC ກໍຝາກມາໃຫ້ອ້າຍນຶກແລ້ວ ເງິນຊິຊື້ດິນເດີ. ຊື້ດິນຊື່ໆໃດ ເລື່ອງສ້າງບ້ານນີ້ກະຍັງບໍ່ຮູ້ເທື່ອວ່າຊິມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຢາກຊ່ວຍນ້ອງຢູ່ບໍ່ເນາະ. ຕອນນີ້ຄືເງິນຊື້ທີ່ດິນນີ້ໄດ້ແລ້ວເນາະ. ອ້າຍປີຊາເພິ່ນຝາກມາແລ້ວເນາະ. ແຕ່ບ່າວນຶກແລກປ່ຽນເນາະ ໂອນໃຫ້ເພິ່ນເບິ່ງ ສົ່ງອັນສະລິບການໂອນເງິນໃຫ້ເຂົາເບິ່ງແລ້ວ ແຕ່ວ່າເຂົາຍັງບໍ່ທັນໂອນເງິນກີບມາເທື່ອ ກໍເລີຍ ມັນກໍມີປາຍຢູ່ດອກ ນອກຈາກ 3 ລ້ານຫັ້ນນະ. ດິນນັ້ນແມ່ນ 3 ລ້ານຖ້ວນເລີຍເນາະ ນ້ອຍເນາະ. ໂດຍ. 3 ລ້ານເລີຍເນາະ ບໍ່ມີປາຍເລີຍແມ່ນບໍ່? ບໍ່ມີ. ມີ 3 ລ້ານຖ້ວນເລີຍເນາະ. ຊັ້ນກໍມີຢູ່ເງິນ ຍັງເຫຼືອຢູ່ຈັກ 7-8 ແສນ 9 ແສນນີ້ແຫຼະ ຍັງເຫຼືອຢູ່ ເງິນຊື້ດິນຫັ້ນນະ ແຕ່ເຂົາຍັງບໍ່ໂອນເງິນກີບເຂົ້າບັນຊີກີບອ້າຍນຶກເທື່ອ ອ້າຍນຶກຈຶ່ງບໍ່ໄດ້ເອົາມາໃຫ້ເທື່ອອັນປາຍມັນ. ແຮ່ງວ່າເງິນທີ່ FC ເອົາໃຫ້ມື້ນັ້ນກໍເສຍພີ່ນ້ອງເນາະ. ຊື້ເຂົ້າກໍໄດ້ແລ້ວເນາະ 4 ແສນກໍແມ່ນ 5-6 ພັນ 7 ພັນ ໄອ້ ບໍ່ແມ່ນ 700 600-700 ບາດພີ່ນ້ອງເນາະ. ຖ້າເປັນເງິນບາດ 700-800 ຊື້ເຂົ້າກໍໄດ້ແລ້ວ 20 ໂລເນາະ 4 ແສນເນາະ ໂລ 20 ພັນບໍ່? ໂດຍ. ຢູ່ບ້ານເຮົານີ້ເຂົາຂາຍໂລເທົ່າໃດນ້ອຍ? ຂາຍເຂົ້າເປືອກບໍ່? ບໍ່ ບໍ່ຮູ້. ບໍ່ແມ່ນຂາຍເຂົ້າເປືອກເອົາມາສີຢູ່ໂຮງສີບໍ່? ເຂົາຂາຍແຕ່ນ້ອງບໍ່ໄດ້ໄປຊື້ ບໍ່ຮູ້. ນະ ແມ່ໄປຊື້. ແມ່ ມີແຕ່ແມ່ໄປຊື້. ຜົມຈະມັນຈອງຖ້າ. ເຮັດຈັ່ງໃດ ກະລອງຄ່ອຍຊອກເບິ່ງກ່ອນ. ໜ້າຈະລືມບ່ອນໄວ້ບໍ່ຈັກ. ເບິ່ງແຕ່ລະຖົງຊົງ ເບິ່ງຢູ່ກອງຕຽງອີ່ຫຍັງແດ່ ບາງທີມັນຕົກເຮ່ຍຢູ່ກອງໂຕະກອງຕຽງເດີ ອາປົງ. ໂດຍ. ເຂົ້າໃຈນຶກເວົ້າບໍ່? ລອງເວົ້າຄືນເບິ່ງດູ. ແມ່ນນຶກເວົ້າຫຍັງແດ່? ເວົ້າແຕ່ບໍ່ ເລົ່າບໍ່ໄດ້. ຫາຍໃຈແຮງເລີຍ ຄືວ່າເລົ່າບໍ່ໄດ້. ຊິແມ່ນບົດທອງ. ເວົ້າບໍ່ໄດ້. ເນາະ ຊິແມ່ນອ້າຍນຶກບໍ່ໄດ້ໃຫ້ເລົ່າບົດທອງ. ຮະ? ອາປົງວ່າລືມເວົ້າຫຼາຍໆ ອາປົງບໍ່ຈື່. ນີ້ ບໍ່ ອ້າຍນຶກວ່າມັນ ເງິນມັນຢູ່ນີ້ ຕົກຢູ່ນີ້ນະ ນ້ອງໄປຊອກ. ເບິ່ງນ້ອງອາປົງໜ້າເສົ້າໆຢູ່. ຍ້ອຍຊົງ ເອົາ ຄືວ່າພາລູກຕາກແດດຊັ້ນ? ຮະ ໄປຫຍັງມານະ? ໄປໄຮ່ມາ? ໄປເຕະ ໝວດເຕະ ປືເຈະ ປືເຕະ ປືເຕະ ໄປບໍ່? ມົວ ບໍ່ ບໍ່ ເຂົ້າໂຮງຮຽນເນາະ. ເບິ່ງມືດູ ເບິ່ງແຂນດູ. ເບິ່ງແຂນໂຕເປັນຫຍັງນີ້? ເຕະຈັງ. ຮະ? ເບິ່ງໜ້າງາມໆ ແລ້ວເບິ່ງແຂນນ້ອງອາປົງດູ ເປັນຫຍັງນີ້? ຈ້າ ຈ້າ. ດຳສ່ຳອ້າຍນຶກແລ້ວນີ້. ຄືບໍ່ລ້າງຊັ້ນ? ຄືວ່າມີອັນ ອີຫຍັງ ລະອອງຖ່ານໄຟຫັ້ນນະ ຝຸ່ນຖ່ານໄຟຕິດຢູ່. ເກົາລໍ. ນີ້ເຂົ້າໂພດນີ້ກໍ ເຮົາຈ່າຍເງິນຢູ່ນີ້ໄດ້ບໍ່? ເຮົາຈ່າຍເງິນຢູ່ນີ້ໄດ້ບໍ່? ເຂົາຮັກສາລີ. ບໍ່ ບໍ່ໄດ້. ເຂົາບໍ່ຮັກ ເຂົາຊິເຮັດເອງ. ໂດຍ. ນີ້ລະຈຶ່ງເຫັນແຕ່ບໍ່ຄືຈຶ່ງມາແມ່. ມື້ແລງຊິເຮັດຫຍັງກິນ? ບໍ່ ຍັງບໍ່ຮູ້. ອາປົງ ອອຣິຈິນໍ ອອຣິຈິນໍ ຫຍັງເກາະ ອວນຕານ ອີຫຍັງເກາະ ເຮັດຫຍັງກິນ? ມື້ແລງເຮັດຫຍັງກິນ? ກິນ ກິນ ປອງປາຂອງອ້າຍນຶກ. ປອງປາຂອງອ້າຍນຶກ. ອຸ້ຍ ນີ້ຄືມີປອງປາ. ອ້າຍນຶກບໍ່ມີໂຮງງານຜະລິດປອງປານະ. ກິນປາກະປ໋ອງຂອງອ້າຍນຶກຊື້ໃຫ້ເດີ. ໂດຍ. ແມ່ນບໍ່? ແລ້ວກິນຫຍັງອີກເດ? ມີ ມີຫຍັງ? ມີຫວາຍ. ອ້າຍເຫັນມັນມີສອງໂຕນະ. ມີຫວາຍຫວາຍ. ມີຫວາຍຫວາຍ. ແຊບບໍ່? ແຊບ. ຈັກເປີເຊັນ? 50. ອ້າວ ແຊບແຕ່ເຄິ່ງດຽວຊື່ໆ ມັນບໍ່ຄືຊີ້ນຕິນີ້. ຄັນເນື້ອສັດນີ້ແຊບ 100% ຢູ່ຕິ. ນ້ອງອາປົງຢາກກິນຫຍັງຕອນນີ້? ກໍສານອຈີນະ. ຢາກກິນ ນ້ອງອາປົງຢາກກິນຫຍັງທີ່ສຸດຕອນນີ້? ຢາກກິນຫຍັງຫື? ໝາກໄມ້. ກິນໝາກໄມ້ນະ. ໝາກໄມ້ ໝາກຫຍັງ? ໝາກມາຫຍັງ? ຮະ? ມັນມັງກອນນີ້ອາປົງ. ແກ້ວມັງກອນ. ນ້ອງອາປົງຈະກິນແກ້ວມັງກອນ. ເປັນອາຫານເດ້ ອາຫານ ອັນເປັນປະເພດອາຫານອັນຫຍັງ ເອົາກິນກັບເຂົ້ານີ້ນະ. ຢາກກິນຫຍັງ? ໄກ່ປີ້ງ. ຢາກກິນໄກ່ປີ້ງ. ໄກ່ຫຍັງ? ໄກ່ພັນ ຫຼື ໄກ່ລາດ ຫຼືວ່າໄກ່ປ່າ? ໄກ່ພັນ. ໄກ່ພັນ. ໂອ້ ຫຍາບເດ້. ແຂ້ວນ້ອງແຂງແຮງດີແລ້ວບໍ່? ແຂ້ວແຂງແຮງດີບໍ່? ກໍຈະກໍໜຽວປຸກ ໄກ່ພັນນີ້ມັນຫຍາບເດ້ ມັນໜຽວເດ້. ດີ. ບັດນີ້ຖາມນ້ອງປາຍົງບັດນີ້ ນ້ອງປາຍົງນະ ຢາກກິນຫຍັງທີ່ສຸດຕອນນີ້ນະ? ເຂົ້າປຽກ. ຢາກກິນເຂົ້າປຽກ. ເຂົ້າປຽກຫຍັງ? ເຂົ້າປຽກໝູ. ປຽກໝູ. ປະເພດໝາກໄມ້ເດ ກິນຫຍັງ? ບໍ່ຮູ້ເລີຍ. ປະເພດໝາກໄມ້ກິນຫຍັງ? ຜົນລະໄມ້. ນະ ບໍ່ ມະມ່ວງແຫຼະ. ໝາກມ່ວງແຫຼະ. ໝາກມ່ວງແຫຼະມີຫວາ? ບໍ່ ນະ ປາຍົງ ໝາກມ່ວງແຫຼະ ຫາຊື້ຢູ່ໃສໝາກມ່ວງແຫຼະ? ໝາກມ່ວງສຸກຫຼືວ່າດິບ? ສຸກໆ ນະ. ສຸກ ເລີຍ. ມື້ອື່ນອ້າຍນຶກຊິຊື້ມາໃຫ້ເດີ. ມື້ອື່ນອ້າຍນຶກຊື້ມາໃຫ້ເດີ. ໄກ່ປີ້ງ. ຄັນອ້າຍນຶກທັນໃດ ອ້າຍນຶກກໍມີໄກ່ປີ້ງ ແລ້ວກໍແກ້ວມັງກອນ. ຢ້ານແຕ່ອ້າຍລືມເຂົ້າປຽກເງິນໜຶ່ງ. ເອົ້າ ນ້ອງບໍ່ໄດ້ກິນເຂົ້າປຽກເດ້ ບໍ່ໄດ້ກິນນະ. ເອົາ ກໍໃຫ້ເອື້ອຍປາຍົງເວົ້າ ນ້ອງບໍ່ຕ້ອງເວົ້າ. ອ້າຍນຶກເຮັດຕິລືມນະ ອ້າຍນຶກບໍ່ຊື້ໃຫ້ເອື້ອຍປາຍົງ. ອ້າຍຊື້ໃຫ້ນ້ອງແກ້ວມັງກອນກັບປີ້ງໄກ່ ໄກ່ປີ້ງ. ເຂົ້າປຽກນະບໍ່ຊື້ກໍໄດ້ເນາະ ບໍ່ຊື້ໃຫ້ປາຍົງກໍໄດ້ເນາະ. ໄດ້ເງິນຊິໄປ ຊື້ແຕ່ໃຫ້ນ້ອງເນາະ ຊື້ແຕ່ແກ້ວມັງກອນ ແລ້ວກໍໄກ່ປີ້ງເນາະ ໄກ່ປີ້ງເນາະ ໄກ່ພັນເນາະ. ເອົາຈັກໂຕ? 10 ໂຕ. ເອົາ ຄືຫົວຊັ້ນນະ 20 ໂຕເນາະ. 20 ໂຕກິນບໍ່ໝົດນະ. 20 ໂຕກິນບໍ່ໝົດ. ຊັ້ນອ້າຍນຶກຊື້ແຕ່ຕີນເຮົາໃຫ້ກິນ ຊື້ແຕ່ຕີນມັນເນາະ. ກິນຕີນໄດ້ບໍ່? ໄດ້. ໄດ້ ຕີນມັນແຮງຫຍາບເດ້. ນ້ອງກະຕາໄຄ. ປີ້ງເບິ່ງ ມື້ອື່ນຄັນອ້າຍນຶກນັ້ນ ອ້າຍຊິຊື້ມາໃຫ້ເດີ. ໂດຍ. ຕັ້ງໃຈຮຽນເດີ. ໂດຍ. ສູ້ໆເດີ ຊິມີເຮືອນເປັນຂອງຕົວເອງແລ້ວ ຊິມີດິນເປັນຂອງຕົວເອງແລ້ວ. ເຮືອນນີ້ ເອົາໄມ້ໄຜ່ ໄມ້ຮົກ ໄມ້ຊ້າງມາເຮັດກໍໄດ້ເນາະ ນ້ອຍເນາະ. ໄດ້. ເຮັດໄປກ່ອນ ເມື່ອໃດເຮົາມີເງິນ ເຮົາມີງົບກ່ອນ ເຮົາຈຶ່ງເຮັດເຮືອນກໍ່ເນາະ. ໂດຍ. ມື້ວັນທີ 15 ກ່ອນພີ່ນ້ອງເນາະ ຈຶ່ງມາເບິ່ງຕົວຈິງເລື່ອງດິນເນາະ. ວັນທີ 15 ເນາະ ນ້ອງປາຍົງວ່າ ຜູ້ໃຫຍ່ບ້ານໄດ້ບອກອັນພໍ່ນ້ອງປາຍົງ ນ້ອງປາຍົງກໍວ່າວັນທີ 15 ເນາະ 15 ໄປກວດ. ບໍ່ໄປນອນໄຮ່ວ່າ ບອກວ່າວັນທີ 15 ແຕ່ ວັນທີ 14 ກໍໄດ້ເນາະ. ໂດຍ ແຕ່ໄປນອນໄຮ່. ເງິນຊື້ດິນນີ້ເຂົາໂອນມາໃຫ້ແລ້ວ. ອ້າຍປຣີຊາ ອ້າຍປຣີຊາ FC ທາງຝັ່ງໄທ ແຕ່ເຂົາຍັງບໍ່ໂອນເງິນກີບມາເທື່ອ. ອ້າຍນຶກສົ່ງສະລິບການໂອນເງິນໃຫ້ທາງຮ້ານແລກປ່ຽນເຂົາເຈົ້າກ່ອນເນາະ. FC ບາງຄົນກໍວ່າ ຖາມບ່າວນຶກ ເອົາ ບ່າວນຶກຄືບໍ່ແມ່ນຊື່ບ່າວນຶກ ອັນບັນຊີໄທພີ່ນ້ອງເນາະ ຄືບ່າວນຶກບໍ່ມີບັນຊີບາດພີ່ນ້ອງ ບໍ່ມີບັນຊີໄທ ບ່າວນຶກມີແຕ່ບັນຊີກີບ. ສະນັ້ນແລ້ວບ່າວນຶກຢືມເຂົາເຈົ້າເນາະ ຢືມຮ້ານເຂົາເນາະ. ຖ້າມີ FC ຝາກເງິນມາເນາະ ໂອນເງິນມາຊ່ວຍຜູ້ລຳບາກເນາະ ຄອບຄົວລຳບາກ ກໍໃຫ້ໂອນໃຫ້ທາງຮ້ານເຂົາເຈົ້າເນາະ ຮ້ານແລກປ່ຽນເງິນຕ່າງປະເທດເນາະ. ເຮົາຮັບແລກປ່ຽນ. ມື້ໃດທີ່ບ່າວນຶກໄດ້ໄປທ່ຽວຝັ່ງໄທກ່ອນ ບ່າວນຶກຈຶ່ງຊິໄປເປີດບັນຊີບາດ ບັນຊີໄທ. ແຕ່ກໍບໍ່ຮູ້ ຄັນເຮົາບໍ່ໄປເຮັດວຽກເຮັດງານຢູ່ຝັ່ງໄທນີ້ ເຂົາເຈົ້າໜ້າຈະບໍ່ເປີດບັນຊີໄທໃຫ້ ຄັນບໍ່ມີຄົນຮູ້ຈັກຫັ້ນນະ. ໂອເຄເນາະ. ລີເປຍໄປໄທດ້ວຍກັນເນາະ. ລີຊິກັບປອນເນາະມາ. ດຽວອ້າຍນຶກກັບກ່ອນເດີ. ໂດຍ. ມື້ອື່ນອ້າຍນຶກຈຶ່ງມາຊື້ໄກ່ປີ້ງ ແລ້ວກໍເຂົ້າປຽກ ແລ້ວກໍແກ້ວມັງກອນ ໃຫ້ນ້ອງປາຍົງ. ບໍ່ ອ້າຍນຶກຊື້ແກ້ວມັງກອນ ໝາກມ່ວງ ໄກ່ປີ້ງ ແລ້ວກໍເຂົ້າປຽກໃຫ້ນ້ອງປາຍົງ. ສ່ວນນ້ອງອາປົງ ອ້າຍນຶກບໍ່ຊື້ໃຫ້. ອາປົງເສຍໃຈ. ແທ້ ອ້າຍນຶກບໍ່ຊື້ໃຫ້ເນາະ. ໂດຍ. ບໍ່ຕ້ອງໄປລັກກິນຂອງເອື້ອຍປາຍົງໃດເດີ. ອ້າຍຊື້ແຕ່ໃຫ້ເອື້ອຍປາຍົງ ເອື້ອຍປາຍົງນີ້ຕັ້ງໃຈຮຽນເດ້. ອາປົງບໍ່ຕັ້ງໃຈຮຽນ ອ້າຍນຶກບໍ່ຊື້ໃຫ້. ອາປົງຊິໄຫ້ແລ້ວ. ນ້ຳຕາໄຫຼແລ້ວ. ໂອ້ຍ ອ້າຍນຶກຢອກຊື່ໆ ອ້າຍນຶກຊື້ໃຫ້ນ້ອງເບິດ ອ້າຍບໍ່ຊື້ໃຫ້ອາປົງ ປາຍົງດອກ ເອື້ອຍປາຍົງດອກເນາະ. ເອື້ອຍປາຍົງຂີ້ດື້ເນາະ. ອາປົງນີ້ເກັ່ງເນາະ ໄປຊອກຟືນເນາະ. ແມ່ນຫຍັງນີ້? ກຳເຫຼົາເກົ່າຫຍັງ. ຍັງຈື່ຢູ່ ຊື້ໝາກມ່ວງ ອັນນີ້ເກືອບລືມແລ້ວ. ຊື້ແກ້ວມັງກອນໃຫ້ນ້ອງ ແລ້ວກໍໄກ່ປີ້ງເນາະ ໄກ່ປີ້ງ ຊື້ໝາກມ່ວງໃຫ້ເອື້ອຍປາຍົງ ແລ້ວກໍເຂົ້າປຽກມື້ອື່ນເນາະ. ໂອເຄ ລໍຖ້າເດີ. ໂດຍນະ. ຫຼືວ່າອ້າຍນຶກນອນຢູ່ນີ້ກ່ອນ ເຮົາມາປູກໝາກໄມ້ຢູ່ນີ້ແລ້ວ ຖ້າໃຫ້ມັນສຸກກ່ອນ ອ້າຍນຶກຈຶ່ງເອົາມາໃຫ້. ຢ້ານເຂົາບໍ່ຂາຍຢູ່ໃນຕະຫຼາດນີ້. ໂອເຄພີ່ນ້ອງເນາະ. ດຽວວັນທີ 15 ຈຶ່ງມາເວົ້າເລື່ອງດິນພີ່ນ້ອງເນາະ ໄປເບິ່ງດິນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ໄດ້ຮັບຊົມເນາະ ດິນໃໝ່ ດິນປຸກເຮືອນໃໝ່ຂອງນ້ອງປາຍົງ ອາປົງເນາະ. ໂອເຄພີ່ນ້ອງເນາະ ເອົາ ຂອບໃຈຂອບຄຸນ FC ເນາະ ຂອບໃຈເນາະ ທີ່ຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ FC ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນເນາະ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ສະບາຍດີ ບາຍບາຍ. ບາຍບາຍ. ຈຸບມົວເດ້ ຈຸບມົວເດ້. ຈຸບມົວ. ຮະ ແຮງໆດູ. ບໍ່ ບໍ່ ບໍ່. ປາຍົງເດ້. ບໍ່. ປາຍົງ ເຮັດດູ. ບໍ່. ລອງເບິ່ງດູ. ອັນນີ້ບໍ່ໄດ້ກັບໄດ້ຊັ້ນ ເຮັດດູ. ອາປົງເຮັດດູ. ເອື້ອຍປາຍົງດູບັດນີ້. ດັງບັກແງງ.